ເປັນໜຶ່ງລະ ກໍໄດ້ຫາບາງຢູ່ແຕ່ໄຫນອະ. ອໍ ໂຕຂາອົງບັກໃຫຍ່ເນາະ ລິນເນາະ. ລູກເຊົາຢູ່ບໍ່? ລູກໄພນະ. ອີ່ແມ່ບໍ່ໄດ້ໜຶ້ງເຂົ້າແລ້ວເດເນາະ. ບໍ່ໄດ້ໜຶ້ງ. ອໍ ໄດ້ລູກໄພນັ້ນແຫຼະເນາະ. ລູກໄພເບິດລະຫາໂຫຼຫາຟືນເນາະ. ຕັກນ້ຳຕຳເຂົ້າ ຫາຢູ່ຫາກິນ. ອາລິດເດ້ ບໍ່ໄດ້ລຸກໜຶ້ງບໍ່ດຽວນີ້? ລິດໜຶ້ງທະໝໍໃນມື້ແລງ ເຫັນມັນໄປ. ອໍ ເຫັນລູກໄພໄປ. ເອື້ອຍໄພໄປເວະ ແລ້ວກະອາລິດເປັນຜູ້ໜຶ້ງ. ໄປຫາເຂົ້າຫາກິນເຈີມັນອັນໜຶ້ງ. ແຕ່ກໍຍັງແບ່ງເບົາໄປຫຼາຍເຕີບເນາະ. ແມ່ນີ້ເບົາຕີນເບົາມືແລ້ວ. ເຮົາທໍ່ເອັດນີ້. ອໍ ທໍ່ເອັດຊາດນີ້ ແນວນີ້ ສານຊາດ ສານສະວິງເປີເນາະ. ໝົດຊິເຕາະຢູ່ ນັ່ງຢູ່. ໄມ້ພຸ້ງບໍ່ເຈົ້າມາສານນີ້? ໄມ້ພຸ້ງ. ໂອ້ຍ ຄວັນນີ້ເນາະ ຕວດເລີຍ. ໃກ້ແລ້ວບໍ່? ແປງລ່າງມາແລ້ວບໍ່? ຍັງບໍ່? ວັນສຸກເນາະ ແປງລ່າງນີ້ແຫຼະພີ່ນ້ອງ ຄືຕົ້ນສະບັບຂອງອາລິດ. ເພິ່ນນຸ່ງສິ້ນແບບນີ້ງາມ. ໄປອອກມານອກກ່ອນ ເບິ່ງຄືຊິຄວັນຫຼາຍ. ໄດ້ ອອກມານອກກ່ອນ. ໝາກເຜັດຍັງຫຼາຍຢູ່ບໍ່ຢູ່ໄຮ່? ຫຼາຍບໍ່ໝາກເຜັດຢູ່ໄຮ່ຢູ່ສວນ? ຮະ? ບໍ່ມີ. ບໍ່ມີ. ແງະແຫຼະ. ເອົາບິ. ຮະ? ເບບີ ນ້ອຍໆ ໂດຍຊັ້ນນະ. ໂດຍ. ໂອ້ເນາະ ຈັກໄປສັງເນາະ ຕິດຢູ່ໃນດັງນະ. ຮະ? ຕິດໃນດັງ ຕິດໃນດັງ. ຕຶງໝູ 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 ດັງນີ້ກໍ ຕຶງໝູ ທີ່ມັນມີດັງ. ຢ່າຄິດໄປທົ່ວທີບ. ອ້າຍຖາມມັນຍັງຕິດຢູ່ໃນດັງມາຫາ ຄິດວ່າແນວອື່ນບໍ່ແມ່ນຕິ? ໄປຫາຢູ່ໃສໜໍ່ໄມ້ນະ? ທາງໃດ? ທາງໄຮ່ພຸ້ນແຫຼະ ບ່ອນເກົ່າເຮົາໄປພຸ້ນ. ທາງບ້ານສະບໍພຸ້ນ. ບ້ານສະບໍ. ໜໍ່ໄມ້ອີ່ຫຍັງແຫຼະ? ໜໍ່ໄມ້ໄລ່. ໂອ້ ໜໍ່ໄມ້ໄລ່. ເມື່ອຍບໍ່? ມັນໄລ່. ບໍ່. ຍາວໜໍ່ໄມ້ມັນໄລ່ ເມື່ອຍເນາະ. ໄປທາງບ້ານສະບໍ ໄປກັບໃຜ? ໄປສາມຄົນ. ສາມຄົນ ກັບເອື້ອຍໃຜ? ກັບໝູ່. ໝູ່ກໍໄປບໍ່? ໂອ້ ເສຍດາຍເນາະ ໝູ່ເຈົ້າເນາະ ຂີ້ອາຍເນາະ. ໝູ່ເຈົ້າບໍ່ປົບກິນ. ນາງອີ່ສັງແດ່ນະ? ເນີ ສະເນີ ກັບສະນ້ອຍ. ສະນ້ອຍ. ເນີ ສະນ້ອຍ. ກັບໝູ່ເນີ ກັບໝູ່ນ້ອຍ. ຄັນຂ້ອຍມາລະປົບໂລດເນາະ. ຄັນອ້າຍມາເນາະ ເປັນຈັ່ງໃດເຂົາອາຍ ອາຍບໍ່ຢາກເຂົ້າກ້ອງນີ້. ລາກແຂນເຂົາມາເປັນຈັ່ງໃດ? ລາກເຂົາ ໄປຫາຢູ່ເຮືອນເລີຍ. ເຂົາບໍ່ນອນອີກເນາະ. ເຂົາບໍ່ນອນອີກບໍ່? ຢາກໃຫ້ມາເປັນຄູ່ເຈົ້ານີ້ນະ ຈັ່ງສະບາຍ ເຈົ້າກໍຈັ່ງບໍ່ອາຍເດ້ ຈັ່ງແບບເຮັດແບບໂຕແບບສະບາຍສະບາຍ ມີໝູ່. ອັນນີ້ບໍ່ມີໝູ່ ເຈົ້າກໍເຂີນກໍອາຍເນາະ ແມ່ນບໍ່? ໃສ່ສ້ອຍນີ້ ໃສ່ສ້ອຍຊື້ເອງບໍ່ ຫຼືວ່າຕັ້ງແຕ່ອ້າຍຊື້ໃຫ້? ເຈົ້າຊື້ໃຫ້ນະ. ໂອ້ ໂຕອ້າຍຊື້ໃຫ້ນະບໍ່? ໃສ່ໂຕນີ້ ໃສ່ສ້ອຍເງິນ ຊື້ມາໃຫ້ແຕ່ດົນໆ. ມູນມັງສັງຂະຍາ. ບໍ່ຕົກເອົາ. ແຕ່ສະໄໝໃດລະ ແຕ່ປີກາຍປີກ່ອນພຸ້ນບໍ່? 3 ປີແລ້ວເນາະ. ແມ່ນບໍ່? ໂດຍ. 2-3 ປີແລ້ວເນາະ. 3 ປີ 4 ປີ ກໍຍັງ FC ກໍຍັງໜາແໜ້ນຄືເກົ່າເດ້ເນາະ ຍັງຮັກຍັງແພງເພິ່ນຄືເກົ່າ. ບໍ່ໄດ້ໄປໃນເມືອງເລີຍບໍ່ຊ່ວງນີ້? ວີລັອກວີລາ ບໍ່ໄດ້ໄປເນາະ. ຢູ່ແຕ່ເຮືອນ ຢູ່ແຕ່ໄປຫາກິນ. ໃຄຢູ່ທາງມັນສະບາຍເດ້. ເຈົ້າກໍອອກມານັ່ງນອກພີ້ ຄວັນນະ ເຈົ້າບໍ່ແສບຕາບໍ່? ບໍ່. ບໍ່ເນາະ ເຄີຍແລ້ວເນາະ ແມ່ນບໍ່? ເຄີຍຊິນແລ້ວ. ຈັກເຄີຍບໍ່ເຄີຍ ເບິ່ງຢູ່ໃນຫ້ອງນະ ບໍ່ມີຮອດລົມອອກເລີຍ. ບໍ່ໄດ້ມີປ່ອງເຢມເລີຍບໍ່? ບໍ່ມີເລີຍ. ບໍ່ມີ. ໂພດເສຍດາຍ. ນັ້ນແຫຼະ ນັ້ນແຫຼະ ອາດຈະວ່ານອນໃນກຶບ. ນອນໃນຖ້ຳ. ນອນໃນຖ້ຳ. ອຸ່ນບໍ່? ຍາມໜາວ. ຍາມໜາວອຸ່ນ ຍາມຮ້ອນເດ້? ຍາມຮ້ອນ ຮ້ອນ. ເປີດພັດລົມເອົາ. ບໍ່ມີພັດລົມອະ. ໂຕກໍເບິ່ງແລ້ວນຸ່ງເສີກວ່າ. ໃສ່ດອກໄຟໂຕອ້າຍຊື້ມາ ເອົາ ຄືດຳແລ້ວອັນນີ້. ດຳອັນນັ້ນ. ປໍ ຄວັນໄຟເນາະ. ຄວັນໄຟນະຜູ້ພີ່ນ້ອງ ດອກໄຟບັກຂາວໆຕອນນັ້ນ. ເຈົ້າກໍໝັ່ນເຊັດແຫຼະອາລິດ ນີ້ເຫັນບໍ່ນະ? ໂອ້ ກະຢ່າງນີ້ຫຼາຍໜ່ວຍເນາະ ກະຢ່າງນ້ອຍໆ ນ້ອຍໆເນາະ. ໄມ້ອັນນັ້ນລະຫວານີ້ ໄມ້ໂຕເຈົ້າໄປເອົານັ້ນລະຫວາ? ໄມ້ພຸ້ງນະ. ໂອ້ ເອົາມາສານ. ອັນນັ້ນກະຫຼາຍໜ່ວຍ 12 ໜ່ວຍ ມາໝົດ ໝົດແລ້ວເຂົາເອົາ ເຂົາຂໍ. ໂອ້ ເຂົາຂໍ. ແລ້ວໃຫ້ເຂົາຊະ. ອ້າວ ໃຫ້ໄປເດີພີ່ນ້ອງ. ແນ່ນອນ ເຈົ້າຄົນນະ ເຈົ້າສານເປັນ ສານເປັນ. ອ້າວ ບໍ່ເປັນທະໂມເດີ ມັນບໍ່ໄດ້ ຜູ້ມີເປັນເຈີ ຂໍນຳໝູ່. ຂີ້ຫຼາຍກໍຕາມມັນນະ ຍະຂັດໄປຫາກິນ. ໂອ້ ມື້ອື່ນນີ້ວາງແຜນເຮັດຫຍັງແດ່ເນາະ ມື້ອື່ນນີ້ເນາະ ໄປໄຮ່ນີ້ເນາະ. ປີກບະລິດ ມີບໍ່ບະລິດ? ມີບໍ່ບະລິດ? ມັນຕາຍ ມັນຂ້າຕົວຕາຍ. ມັນຂ້າຕົວຕາຍ ກິໂລອັນໃດ? ສົງໄສມັນອົກຫັກເນາະ. ວ່າຍຳມັນ ໂອ້ ຮອດຍາມແລ້ວເນາະ ວິດເບິດຍາມມັນເນາະ. ເບິດຍາມມັນ ມັນຄິດວ່າມັນອົກຫັກແລ້ວມັນຂ້າຕົວຕາຍ ບໍ່ແມ່ນ ບໍ່ແມ່ນເນາະ. ຂີ້ໂພນກວະກາມກົ້ນມັນເຂົາວ່າ ຕາຍເນາະ. ເກີດເປັນດິນ. ໂອ້ ເຮັດແນວໃດຊັ້ນ ມັນບໍ່ແຊບ. ຄັນວ່າຢາກຊວນໄປຊ້ອນປູຊ້ອນປາ ບັດເຈົ້າພັດຢ້ານປີງ. ຢ້ານປີງບໍ່ລິດ ກໍເຕຍ. ໄປຊ້ອນອັນນັ້ນໄປ ມື້ນີ້ໄປຊ້ອນລຸງຫົວໄປ. ບໍ່ມີບໍ່? ເບິດຍາມແລ້ວເນາະ. ເຈົ້າໄປແຕ່ປູ້ ລູກໂຮກຍາມເດືອນ 5 ເດືອນ 6. ມັນບໍ່ ດັງບໍ່ ພວກເບວິກຈະບໍ່? ຮະ? ກໍນ້ອງແມ່ວິກພຸ້ນນະ. ບໍ່ຮູ້ ຈັກທາງໃດ. ນ້ອງແມ່ວິກ ທາງເຂົາປູແມ່ວິກພຸ້ນນະ. ຊ້ອນຍາມນີ້ໄດ້ກົບພ້ອມໄດ້ຍາມນີ້. ແມ່ນ ໄດ້ທັງກົບທັງຂຽດ ຄັກເລີຍ. ຊ້ອນເຕັມຄຸມມາແຕ່ໄດ້. ໂອ້ ມື້ອື່ນຊິເບິ່ງກັນທ່າ ຄັນມັນໄດ້ປາ ຍັງວ່າເອົາປາໄປປີ້ງມື້ນີ້. ໂອ້ ແກງໃສ່ໝາກບວບແຊບໄດ້ປາເນາະ. ໂອ້ ຂອງແຊບເອີຍ. ເນາະ ຂອງແທ້ແຫຼະ. ພໍດີເລີຍລະ ຄັກເລີຍ ແກງອັນນັ້ນໃສ່ໝາກບວບ ແກງປາໃສ່ໝາກບວບ ຄັກແຊບໆເລີຍ. ເຮົານີ້ກໍເຮັດທາງທັງໝົດນະມື້ອື່ນ. ເຮັດທາງ ເຮັດທາງລວມຂອງບ້ານນີ້ບໍ່? ເຮັດທາງໄປເມືອໄຮ່ພຸ້ນເອີຍ. ໂອ້ ໂອ້ ຊິແປງທາງ ຊິແປງທາງໄປໄຮ່ນະ. ແປງທາງ ຫົນເຂົ້າຫົນນ້ຳເນາະ. ອ້າວ ເຈົ້າກໍເຮືອນລະຄົນບໍ່? ເຮືອນລະຄົນ. ຜູ້ໃດມີໄຮ່ສາຍນັ້ນແຫຼະແມ່ນເຮັດນຳກັນ. ຄົນນັ້ນໄປເນາະ. ມື້ອື່ນຈອງໂຕໄດ້ລູກສາວນີ້ໄດ້ ລູກສາວເຈົ້ານີ້ຈອງໂຕໄດ້ມື້ອື່ນໄດ້ ໃຫ້ ລູກເຂີຍເຮົາກັບລູກຊາຍຈະໄປກ່ຽວເຂົ້າ ມື້ອື່ນໄປເອົາແຮງເຂົາ. ໂອ້ ເຂົາຫົນ ໃຫ້ລິດຢູ່ເຮືອນ. ມື້ຄືນໄປເມືອ ລົດໄຖຄັນດຽວ ຊິພານອນເຝົ້າ ບັດປັ່ນແລ້ວ. ແມ່ນແຫຼະ. ອັນນີ້ໝົດຫົນ. ຫາຟືນຫາຫຼົວໄວ້ແລ້ວບໍ່? ຫາແລ້ວ ຟືນຍັງບໍ່ທັນເອົາມາ. ໂອ້ ໄຖເລີຍເນາະ. ໄປ ໄຖເລີຍເນາະ. ທາງຍັງຍາກ. ທາງຍັງຍາກ ບໍ່ທັນໄດ້ແປງນະ ກອງໄປແລ້ວ. ອັນນີ້ກະເບນຊ່ອຍເຂົາ ໄດ້ກະຕຸກໃໝ່ເນາະ. ໃຜເຮັດນີ້? ເຮົາເລີຍ. ແມ່ນເບິດ. ຄັກເລີຍ ກະຕຸກຊ່ອຍເຂົາ. ເອົາເປົາມາປູ ເປົາເຂົ້າ ໃສ່ໄມ້ກະດ້າມ. ໄມ້ກະດ້າມ. ລະໄມ້ບໍ່ ແມ່ນຫຍັງ? ໄມ້ກະດ້າມ ໄມ້ກະດ້າມ. ເອີ້ນລະໄມ້ຄືກັນບໍ່ລິດ? ລະໄມ້ກໍຕ້ອງ ໄດ້ໜຶ່ງລະ ກໍໄດ້ຫາບາງຢູ່ແຕ່ໄຫນອະ. ກິນໄກ່ກໍໄດ້ຢູ່ຕິ? ກິນໄດ້ຢູ່. ຍັງວ່າໄດ້ຢູ່ ຍັງບໍ່ປານເລີ ຍັງບໍ່ປານເລີບໍ່? ຍັງບໍ່ປານໃດ. ໂອ້ຍ ຂອງມັກ. ໂອ້ຍ ຂອງມັກ. ໂອ້ຍ ຂອງມັກເອີຍ ອັນນີ້ກໍໄຄລະ ເວົ້າແນວນີ້ກໍຜູ້ຊື້ມາໃຫ້ກໍເປັນຕາມີກຳລັງໃຈແດ່ ເວົ້າກໍຍັງຍິນໄດ້. ມີກົບເຂບບໍ່ເດ້ແຖວນີ້? ກໍດຽວວ່າຄຽດ ບໍ່ໄດ້ກິນອັນຊີ້ນແລ້ວ ໄກ່ລະບໍ່ກິນ ສົ່ງຄືນນີ້ເນາະ. ບໍ່ແມ່ນຕິ? ອັນນີ້ຄືວິຖີຊີວິດຂອງນ້ອງເພິ່ນ. ເຂົ້າໄຮ່ໂຕນີ້ເນາະ. ບັນຍາກາດຍາມແລງໆ. ເຂົ້າເກົ່າເດ້. ໂອ້ ເຂົ້າເກົ່າກໍຄືຊິຫອມ. ກຸ້ມກິນເສີຍເນາະ ເຂົ້າໄຮ່ກຸ້ມກິນເສີຍ. ໂອ້ ຈະກຸ້ມບໍ່ກຸ້ມຈົນລົ້ນເລົ້ານັ້ນ ເຫຼືອເລົ້າ ເຫັນບໍ່ ເຮັດສອງເລົ້ານັ້ນ. ອໍ ແມ່ນບໍ່? ຂະໜາດເຂົ້າໄຮ່ເດ້ນີ້. ສະແດງໃນຄວາມດຸເດ້ ຈັ່ງໄດ້ເຂົ້າຫຼາຍເດ້. ທາງກໍທາງກວ້າງ ໆ ໄຮ່ກໍເຮັດສອງບ່ອນແມ່ນບໍ່? ມີໄຮ່ພໍ່ ແລ້ວກໍໄຮ່ແມ່ກັບອາລິດເດ້. ອໍ ອາລິດ ແມ່ນໄດ້ເຮັດຜືນດຽວ. ອາລິດເຮັດຕ່າງຫາກບໍ່? ເຮັດກັບແມ່. ບ່ອນດຽວນັ້ນແຫຼະປີນີ້. ອໍ ບ່ອນດຽວບໍ່? ປີກາຍນີ້ເນາະ ສອງບ່ອນເນາະ. ສ່ຳໄຮ່ຜູ້ສາວລາວໃຕ້ແຫຼະ ຜູ້ສາວທາງຜູ້ດຽວຕ່າງຫາກຜືນໜຶ່ງອີກ. ອັນນີ້ຄືສາວສະໝວຍເນາະ. ໂອ້ຍ ສາວສະໝວຍນີ້ມີໄຮ່ເປັນຂອງຕົວເອງໄດ້ຜືນໜຶ່ງຕ່າງຫາກເດ້ ເຂົາເຈົ້າເຮັດນະ. ຂະໜາດບໍ່ມີຜົວໄດ້ຍັງເຮັດເອົາຜືນໜຶ່ງຕ່າງຫາກອີກ. ອາລິດເດ້ ບໍ່ເຮັດບໍ່? ຜືນໜຶ່ງຜູ້ດຽວເລີຍ ບໍ່ໄດ້ເຮັດເນາະ. ທຳແມ່ກໍສ່ຳຊິນັ້ນແຫຼະ ສ່ຳຊິເຮັດແຫຼະ. ແຫ້ງໄກໄຮ່ໄປຫາແລ້ວ. ປີໜ້ານະໄດ ແຫ້ງທາງໄກ. ໝາຍໄວ້ແລ້ວບໍ່? ໝາຍໄວ້ແລ້ວ. ປີໜ້າທາງອີກເນາະ. ມັນລະເຫິງພຸ້ນແລ້ວເນາະ ເດີອີກສອງສາມເດືອນ. ກ່ຽວເຂົ້ານີ້ກໍທາງແລ້ວ ທາງແລ້ວກະກົ້ນມັນ. ໂອ້ ໝາກກະດາມຄັກເນາະ. ຄັກເອີຍ ໝາກກະດາມພໍແລ້ວເປັນພິນເນາະ ແມ່ນບໍ່ລິດ? ໂດຍ ໂດຍ. ລືມຕະຫຼອດເນາະ. ລືມຕະຫຼອດເລີຍ. ເປັນຈັ່ງໃດ ບໍ່ໄດ້ມີ ໄດ້ຍິນແລ້ວຕິຂ່າວໄອ້ໂຈນຂຶ້ນມາເຮືອນນັ້ນ ບໍ່ໄດ້ຍິນແລ້ວບໍ່? ໂຈນໃຊ່. ເອົ້າ ເຈົ້າວ່າຜີວ່າຄົນ? ໝາ. ໝາ ຂຶ້ນມາໄດ໋. ໝາກິນເຂົ້າ. ໝາຂຶ້ນມາກິນເຂົ້າ. ໝາມັນຊິໂຕດຳໆ. ມັນຂຶ້ນມາກິນເຂົ້າ. ເຈົ້າລະຄິດວ່າ ຜູ້ບ່າວຂຶ້ນມາ. ເບິ່ງມາເລີຍ ເຂົາກໍບໍ່ໄດ້ໄລ່ ເຂົາເບິ່ງຊື່. ເບິ່ງຊື່ໆເນາະ. ມາໝົດແລ້ວ. ເດ້ ເດ້ ອັນຊອກເບິ່ງ ບ່ອນໂປ່ງນັ້ນກໍໄດ້ ຄັກອີ່ຫຼີນະ. ຊອກເບິ່ງຢູ່ຫັ້ນ. ສ່ອງເບິ່ງຢູ່ນັ້ນ ສ່ອງກໍບໍ່ເຫັນເນາະ ຜ້າກາງບັງຢູ່ນະ ແມ່ນບໍ່ລິດ? ມື້ອື່ນກຽມເດີ ມື້ອື່ນເດີ ເອົາໄອ້ໝໍ້ໄປພ້ອມ. ເຮັດກິນຢູ່ພຸ້ນ. ເຮັດກິນຢູ່ພຸ້ນແຫຼະ ກິນເຂົ້າຢູ່ພຸ້ນແຫຼະ ໜຶ້ງເຂົ້າ ໜຶ້ງເຂົ້າເຜື່ອເດີ. ແຕ່ວ່າຊິຫອມ ຊິໄປເຮັດ ຊິເອົາຫາປູຫາປາມາເນາະ ໄປແກງແບບທຳມະຊາດກິນຢູ່ໄຮ່ພຸ້ນ. ຕຶ້ມ ຮຽບຮ້ອຍ. ເຈົ້າກໍຊວນນາງມິກໄປນຳມື້ອື່ນ ພໍໄດ້ໝູ່. ລາວເຂົາມາເບິ່ງ ເຂົາເຫັນແລ້ວ ໂອ້ ມາ ຫຼານໂຕມາ ມາແລ້ວບໍ່? ເຕັມ ລູກຫຼານວຶ້ນໆເລີຍເນາະ. ໂອ້ ກໍເປັນເພງຍາກ. ຜູ້ລະຖົງ ຜູ້ລະຖົງລະ. ແມ່ນາງອາລິດເພິ່ນສານນີ້ກະຫຍັງ ສະບາຍໄປຫາໜໍ່ໄມ້ ຫາຊ້ອນປູຊ້ອນປານີ້. ພໍດີຂັດເນາະ ຂັດອັນນີ້ໄປຫາປູຫາປາ ຫາໜໍ່ໄມ້ກໍເຊີນີ້. ອຸປະກອນໃນການຫາກິນນະ ແຖວນີ້ຈະແຕກຕ່າງກັບແຖວຊາຍແດນຫວຽດ ຖ້າຊາຍແດນຫວຽດໃຊ້ອັນຄອງທີ່ຍາວໆນ້ອຍໆນະ ເສື້ອຜ້າພ້ອມຢູ່ຫັ້ນ. ອັນນີ້ເຂົາເຈົ້າແຕກຕ່າງໜ້ອຍໜຶ່ງ. ສະບາຍເລີຍ. ເຊີເຂດກັບມັນມີໄປ. ອໍ ແມ່ນລະເນາະ. ສະບາຍ ມັນນັ້ນເປັນເອັດ. ອັນນີ້ນີ້ປະບໍ່ໄດ້ ອັນນີ້ຈະເປັນຢາສູບ ເຂົາເຈົ້າຊອຍໄວ້ ເພາະກັບແມ່ອາລິດເປັນຄົນເຮັດປຸເອງເລີຍ ສູບເອງນະ. ບຸນກະໂຕ 160,000. ລາຄາໄກ່ຢູ່ພີ້ບໍ່? 150,000. ຊ້ຳດຽວແມ່ນບໍ່? ຊ້ຳກັນບໍ່? ໄກ່ຊ້ຳກັນບໍ່? ແຍະໂຕມັນເນາະ. 150,000 ໄດ້ເນາະ. ໂອ້ຍ ມື້ໜ້າບໍ່ເອົາມາແລ້ວຊະບັດນີ້. ໄດ້ ແຕ່ວ່າມັນຕ້ອງເພື່ອມັນຊິເຫົ່າເຄາະບໍ່ແຮງ. ກາງຄືນນີ້ແມ່ນບໍ່? ໂອ້ຍ ຜູ້ນີ້ໃຫຍ່ ຜູ້ນີ້ອາຍຸລື່ນບໍ່? ຜູ້ນັ້ນເລີຍອາຍຸລື່ນ. ອໍ ອາລິດ ອາລິດນີ້ອາຍຸຫຼາຍກວ່າ. ອ້າວ ອັນນີ້ຈັກປີ? ບ້ານຜາພີລ່າງເຈົ້າເນາະ. ອໍ ເວົ້າຜູ້ໄທກໍໄດ້ ເວົ້າບຣູກໍໄດ້ ເວົ້າໄດ້ໝົດເນາະ. ສອງພາສາ ຊ່ຳຊິສະປິກ. ຮຽບຮ້ອຍເນາະ. ເປັນມາໄດ້ອາລິດໄດ້ ກະນຸ່ງສິ້ນລະຄືເລີຍເຈົ້າ. ຄື ບໍ່ນຸ່ງສິ້ນນຳບໍ່ຄື. ຄືເວດກັນນຸ່ງສົງ. ດັງກ່ອນລະສັດກ້ວຍຢວນ ກ້ວຍລາວຫັ້ນແຫຼະ ເສັ້ນຫຳ. ເສັ້ນ ວັດທະນະທຳລາວເຮົາ ສິ້ນ ນຸ່ງສິ້ນ. ອ້າວ ເປັນໄປເຈິກທີ່ໄກ່ບໍ່ແຮງເນາະ. ແກຣະ ແກຣະດ້ວຍ. ແກຣະ ຄືໝໍນັ້ນເວົ້າ. ຈາລັກເຊປະລະຫອມຂະໜົມ ຂອງໄທເຈົ້ານີ້ເນາະ ເຜົ່າບຣູນີ້ມີແຕ່ໜໍ່ໄມ້ເນາະ. ມີຫຍັງອີກ? ບັດຍາມແລງເດ້ ເຮັດແລ້ວ ເຮັດໄວ້ແລ້ວ ໜໍ່ໄມ້ຖົງເຮັດແລ້ວ. ກະຕຸ້ຍບໍ່? ອໍ ເຮັດໜໍ່ໄມ້ຖົງໄວ້ກິນຍາມແລງ. ຫຼາຍຢູ່ບໍ່? ເຮັດໄວ້ຫຼາຍຢູ່ບໍ່? ຫຼາຍຢູ່ ມັນຫຼາຍ ມັນເນົ່າແລ້ວ ຕັດຖິ້ມແລ້ວ. ເຮັດບໍ່ເປັນແລ້ວມັນເນົ່າ. ຈັກເປັນຈັກບໍ່ເປັນ ແຕ່ຕົ້ມອະ. ປີກາຍນີ້ໄມ່ໄດ້ເນົ່າຫຼາຍ ປີນີ້ເນົ່າຫຼາຍເລີຍ. ບໍ່ແມ່ນຫຼົງເອົາມືຈັບມັນບໍ່? ເວລາເຮົາໄປໜຶ້ງ ເພິ່ນກໍຈັບອັນໂຊໂດຖົງເລີຍອະ. ໂອ້ ເຮົາລ້າງໃສ່ໃນຖົງແລ້ວໄປໜຶ້ງເລີຍ. ລ້າງນ້ຳຢູ່ແລ້ວຍັດໂຊຖົງແລ້ວ. ມັນຜິວບໍ່ຈັກ ມັດຖົງບໍ່ແໜ້ນ. ລົມມັນເຂົ້າ ອາກາດ ເຂົາໃຫ້ເອົາອາກາດອອກໃຫ້ໝົດເດ້. ບໍ່ ໄລ່ລົມອອກໃຫ້ໝົດ ແລ້ວຈັ່ງຮັດ. ບີບ ນີ້ເຮົາ ບີບໃຫ້ລົມມັນອອກຫັ້ນນະ. ໃສ່ນ້ຳເລີຍຖົງ ມັດແລ້ວເລີຍນະ ຍັດໂຊໜໍ່ໄມ້ດິບນັ້ນແຫຼະ ມັດແຫຼະ ຕົ້ມໂຊໝໍ້ໃຫຍ່ນັ້ນນະ ເອົາເປົ່າຫ້ອງນັ້ນກໍຕົ້ມປົກເອົາເວັ້ນນະ. ໂອ້ ແນວນັ້ນ ແນວນັ້ນເດ້. ໂອ້ ມັນກໍພໍແລ້ວ ມັນຈະເນົ່າ. ມັນສຸກແຫຼະ ຍໍຕະໝໍ້ນັ້ນແຫຼະ ແຂວນໄວ້. ແຂວນໄວ້ຊື່ໆໄດ້ ໄດ້ເພີຈັບ ໄດ້ເພີບາຍມັນ ມາແກ່ນມັນຢູ່ເນົ່າ. ແມ່ນ ເປັນນ້ຳອາກາດ. ເອົາ ອັນນີ້ຊິເຮັດ ເອີ້ນອີ່ຫຍັງ ຂົ້ວໄກ່ບໍ່? ໂດຍ ຂົ້ວໄກ່ບ້ານເນາະ. ໃຫ້ກິນມື້ນີ້ເນາະ ພາກິນຝີມືນ້ອງສາວເພິ່ນ ອາຫານດີໆ ຈະມີແຮງເຮັດວຽກເຮັດງານ. ກິນແຕ່ໜໍ່ໄມ້ ໜໍ່ໄມ້ ໂອ້ ບໍ່ໄຫວຄືກັນເດ້. ຈາບັງຕະຫຼອດ ຈາບັງຕະຫຼອດເລີຍ ໃນກະເພາະເລືອດ. ບໍ່ກິນອັນໜໍ່ໄມ້ ຈັກຊິກິນຫຍັງເນາະ. ຍາມມັນເນາະ ກິນແຕ່ມັນນັ້ນນະ. ໂອ້ ໃບຫຍັງອັນນີ້ ໃບຂີ້ຫູດບໍ່? ໃບໝາກນາວ ໃບໝາກນາວ ແມ່ນບໍ່? ໂດຍນີ້ ສະຫຼາດແຈ້ງ. ລອງເຮັດພູມ ແລ້ວຖິ້ມຕົວນັ້ນ. ໂດຍ ໂດຍ ໃຫ້ອາລິດໄປຍ້ອນ ໂດຍ ມັນຈະຄືໂດຍຈ້າແລ້ວເດ້ບາດນີ້ ໂດຍ. ໃຫ້ອັນອາລິດໄປຫາບນ້ຳຈັກບາດ ຍົກນ້ຳຢູ່ພຸ້ນ ບ່ອນຍົກເດ້ ໃຫ້ FC ຄິດຮອດສະໄໝເຈົ້າຫາບນ້ຳແຕ່ດົນໆ ແຕ່ກ່ອນບໍ່ມີນ້ຳອາບ ໄປອາບນ້ຳຢູ່ພຸ້ນແຫຼະ. ຕອນນີ້ຊັກເສື້ອນັ້ນແລ້ວບໍ່? ຊັກສ້າງແລ້ວບໍ່? ດຽວນີ້ບໍ່? ໃຊ້ນຳເຂົາເຈົ້າບໍ່? ນ້ຳນີ້ ນ້ຳ ໃຊ້ນ້ຳບາດານ ນ້ຳອັນນັ້ນນະ ນ້ຳທໍ່ເດ້. ອໍ ນ້ຳເຈາະນີ້ນະ. ນ້ຳບາດານ. ແລ້ວກໍອັນນັ້ນບໍ່? ບໍ່ເສຍເງິນຊ່ວຍເຂົາເຈົ້າເອົາບໍ່? ອອກເງິນບໍ່? ຮະ? ເສຍເງິນຊ່ອຍເຂົາ ປະກອບ ບໍ່ ບໍ່ໄດ້ເສຍເງິນນະ ເຂົາເຈາະໃຫ້ເຈົ້າ ນີ້ກໍໄປແລ້ວຊ່ວຍເຫຼືອເຂົາ. ໂອ້ ໃຊ້ອັນນັ້ນບໍ່? ໃຊ້ໂຊລາເຊວບໍ່? ໂອ້ ໄດ້ໂຊລາເຊວ ທົ່ວບ້ານເລີຍບໍ່? ໝົດບ້ານເລີຍ? ອ້າວ ເຮືອນຕະເລີໄດ້ ບົນອູດໄຟຟ້າໄດ້ເຈີໄດ້ອະ ເຮືອນຕະເລີ ເຂົາເຮັດແບບດຽວກັບມາຢູ່ບ້ານຕານໂຕ້ຍ ເມືອງນອງ ແຂວງສະຫວັນນະເຂດ. ເຮືອນຜູ້ເລີເຍີະ ສາຍໄຟເລີຍແມ່ນໄປເສບເອົາໂລດນະ ມັນມີໄດ ມັນມີໄດລວມ ເຂົາປຸ້ມລົງ. ເຂົ້າໃຈແລ້ວ. ຈື່ແລ້ວເຈົ້າກໍຮູ້ຊິເນາະ ເຈົ້າກໍຮູ້ຈັກເນາະ ປັບໝາກສິບນີ້. ປັບໝາກສິບເນາະ. ເຈົ້າກໍເບິ່ງເນາະ ເບິ່ງເນາະ. ອັນນີ້ສົ້ມເພິ່ນເລີຍນີ້ ສົ້ມພໍດີ ສົ້ມພໍດີ ເສື້ອນ້ອຍກໍພໍດີ ເສື້ອຫຼາຍກໍພໍດີ. ນີ້ ມັນສົ້ມ ເສື້ອເບິດ ເສື້ອເບິດກົກກໍພໍດີ ເຂົາເອີ້ນສົ້ມພໍດີເດ້. ຍະບໍ່? ໂອ້ ເຍາະ ເຍາະ ບໍ່ແມ່ນຍະໄດ້ທາງນີ້ເດ້ ເຍາະ. ຄັນຊັ້ນຊິບໍ່ແມ່ນສົ້ມພໍດີຊັ້ນ ບໍ່ແມ່ນສົ້ມພໍດີ ເອີ້ນໃບສົ້ມເລີຍກໍແລ້ວ. ສ່ຳນັ້ນກໍໄປເນາະ. ແລ້ວແຕ່ເຈົ້າ ເຈົ້າຢາກໃສ່ສ່ຳໃດກໍໃສ່. ສົ້ມບໍ່? ຂະໜາດຍັງບໍ່ທັນໄດ້ກິນ ຍັງບໍ່ທັນເຮັດນີ້ ຍັງຄືນ້ຳລາຍເອືອກໆທ່າເລີຍນີ້. ນ້ຳຊີບໍ່? ໂອ້ ຄັກແທ້ດອກແບບນັ້ນ. ອ້າວ ກະລໍ ກະລໍຫຍັງຈະເອີ້ນນີ້? ກະລໍລູກ ກະລໍລູກ ຫອຍຂົມ ຫອຍຈູບ. ໂອ້ ແກງຫອຍນີ້ກໍແຊບແຫຼະ. ຍັງພັນຂີ້ ມາຂີ້ບໍ່? ຍັງມີຂີ້ດິນຫຼາຍຢູ່. ມັນເປັນຂີ້ເນາະ. ອັນຢູ່ແກຣະເປັນເນາະ. ເອົາ ມື້ອື່ນພໍດີ ມື້ອື່ນນະ. ໂອ້ ມື້ອື່ນໃຫ້ອາລິດນີ້ແກງນະຄັກເນາະ. ອ້ອມເສື້ອຜັກນາງເລີດຄັກເລີຍ. ໃສ່ຄືກັນບໍ່ເຈົ້າ? ໃສ່ຜັກນາງເລີດຄືກັນບໍ່? ແກງ ແປວໃສ່ຜັກນາງເລີດ ບັດສະໂລດ ກໍໃສ່ສະໂມເລີ ໃສ່ຜັກນາງເລີດ. ໂອ້ ບັດສະໂລດ. ປີນີ້ແມ່ເພິ່ນຮູ້ສຶກວ່າ ສະບາຍ ປີມັນສະບາຍ ນອນນຳນີ້ມີລູກໃພ້ ລູກເຂີຍໄດ້ ລູກໃພ້ມີຄວາມສຸກບັດນີ້ເນາະ. ໄດ້ກິນແຮງລູກໃພ້. ເອົາລູກເພີມາເຮີລະຕ່າງໂລດ ຢູ່ດີເປັນສຸກ. ສົມຄຸ້ມຄ່າກັບຄ່າດອງທີ່ວ່າພໍ່ແມ່ເພິ່ນເສຍແຕ່ງເມຍໃຫ້ລູກຊາຍໄດ້ນີ້ແຫຼະ ໄດ້ກິນເຫື່ອກິນແຮງ. ແຕ່ງເທົ່າເລີວ່າລູກເພີນະ. ມາແຫຼະ ມາແຫຼະ. 60 ຮະ 60 ລ້ານບໍ່? ໂປ່ງຫ້າງວ່າເຮົາເສຍເຫຼືອ 50 ໂປ່ງ 50 ໂປ່ງ 50 ຄ້າງ 60 ບໍ່ ງົວມັນນະ ເຮົາບໍ່ໄດ້ໄລ່ງົວນັ້ນ. ໂປ່ງ 30 ໄລ່ເປັນເງິນສົດນັ້ນ. ຢືມເງິນເຂົາລູກເອີຍ ໃຜແຕ່ບໍ່ມີຄຳເນາະ. ເຂົາບໍ່ຮູ້ ອັນອາລິດນີ້ ຄັນເອົາຄົນລາວນີ້ ເຂົາໃຫ້ແຖມຄຳພ້ອມນີ້ ເຂົາເອົາຄຳໃຫ້ແມ່ເຖົ້າພ້ອມນີ້. ເອົາ ກໍເອົາລະແມ່ ເອົາລະແມ່ວ່າ. ມັກເອີຍ ວ່າທັງດຸທັງໝັ່ນນີ້ ໃຜບໍ່ມັກ ສາວງາມບ້ານປ່າປານນີ້. ປະມານເທົ່າໃດນີ້ ຄູ່ຄອງນີ້ ສ່ຳອາລິດນີ້? ໂອ້ຍ ບໍ່ຮູ້ຈັກເວົ້າ. ເອົ້າ ກໍເວົ້າແລ້ວເນາະ ເຂົາຈັ່ງຮູ້ເນາະ. ມີຄົນມັກມາເວົ້າຮີດຄອງກ່ອນ ໂອ້ຍ ເປັນເຂົາ ແນວນັ້ນບໍ່? ມີຄົນມັກກ່ອນຈັ່ງເວົ້າແມ່ນບໍ່? ບັດຢາກເອົາກັນກ່ອນຈັ່ງເວົ້າແນວນັ້ນເນາະ. ແບບວ່າ ເວົ້າກ່ອນມັນລ່ຳລວຍ. ໂອ້ ຢ້ານມັນບໍ່ໄດ້ຜົວເນາະ. ໃຜວ່າຢ້ານບໍ່ໄດ້ ລະດັບອາລິດແລ້ວເນາະ ມີແຕ່ຢ້ານອາລິດນີ້ແຫຼະບໍ່ເອົາ. ຄ່າດອງອາລິດນະ ພໍ່ແມ່ຍັງເວົ້າມີໄດ້ ຕ້ອງມີຄົນມາມັກຮັກກ່ອນຈັ່ງເວົ້າເລື່ອງຄ່າດອງ. ໂອ້ ແນວນັ້ນເນາະ ມີເຜົ່າບຣູ ສາມບວກຄວາຍນອນ ໄດ້ຜົວມັກມາໄປເວົ້າກ່ອນ ຄະລ່ຳເນາະ ຄະລ່ຳ ເຜື່ອໄວ້ເດ້ ບາງເທື່ອ. ປີນີ້ອາຍຸຈັກປີແລ້ວນີ້ອາລິດ? 58 58 58 ເວົ້າໄປເລີຍອາລິດນີ້. ອາຍຸ 58 ແມ່ນ 18 ບໍ່? ອາຍຸ 18 ປີແມ່ນບໍ່? ເຖົ້າແລ້ວ. ໃສເຖົ້າ ໃຜບໍ່ເຖົ້າ ເຖົ້າແລ້ວລາວ. ອາລິດລອງນັ່ງແບບໃດເບິ່ງ. ນັ່ງເລີຍ ແບບເລີແບບນີ້ ເອີ ງາ ຍັງເປັນເຫົາບໍ່ ຊ່ຳນີ້ກໍວິດແລ້ວຕິ ຊ່ຳນີ້ ຍັງ ຍັງເປັນເນາະ ມັນມີຫຼາຍ. ໂອ້ ນ້ອງເນັກ ເປັນເຫົາແລ້ວ ຍັງບໍ່ວິດແມ່ແລ້ວຊ່ຳນີ້ ແຕ່ວ່າເຮັດວຽກເກັ່ງໄປແລ້ວນີ້. ຮຽບຮ້ອຍແລ້ວເດີ ໄກ່ເຮົາມື້ນີ້ ໃຫ້ນ້ອງສາວເພິ່ນອັນນັ້ນເນາະ ຟັກເປັນຕອນ. ອໍ ໂຕຂາອົງບັກໃຫຍ່ເນາະ ລິນເນາະ. ໂອ້ຍ ປາບໍ່ເຂົ້າບໍ່? ຟັນເລີຍ ຟັນເລີຍ. ຂຽງກໍນ້ອຍເດເນາະ ຂຽງເນາະ. ເອົາລະ ໂອ້ ມີແຕ່ຕອນເກງເຈີທັງນັ້ນເລີຍ. ໂອ້ ຕອນໄກ່ອາລິດນີ້ເນາະ ຄຳໜຶ່ງອີ່ມເລີຍ ສຸດເຢັກເລີຍ. ໂອ້ ເທົ່ານັ້ນ ໂອ້ ຕາມອັນເລີຍເນາະ. ເບິ່ງກະໂດນເມຕາ ເຮັດຈັດການ ພາໄປເຂົ້າໄປເລີຍເນາະ. ເຈົ້າຖອຍໆອອກແຕ່ ຟັນເລີຍລິດ ຫຍາບເລີຍ. ໄກ່ຫຍາບບໍ່? ຫຍາບແລ້ວ ອັນນັ້ນດົນໆເນາະ. ນັ້ນແຫຼະ ເລືອກໂຕໃຫຍ່. ໂຕ 150,000 ນັ້ນກໍໜ້າຈະຫຍາບຄືກັນ. ໄກ່ແມ່ບາງທີ ມັນກໍໃສ່ບັກຫຼາຍ ຫຼາຍແລ້ວຈັ່ງແຊບ. ຄິດວ່າບໍ່ມັກ ມັກເອີຍ ວ່າ ໃສ່ຜັກຫຼາຍໆ ຈັ່ງແຊບເດ້. ນີ້ພີ່ນ້ອງ ເຮັດຂວັນໃຈເມືອງໄທ ເຮັດກິນຕົ້ມໄກ່ ອາຫານດີຄັກແລ້ວມື້ແລງນີ້ເນາະ. ເຮັດແຊບໆເດີລິດເດີ ຝີມືເດີ. ຖ້ານັ້ນເນາະ ມື້ນີ້ເນາະ ຖ້າອ້າຍສີຫອມເພິ່ນຟັກໄກ່ກ່ອນ. ໄກ່ກໍເຈີໄກ່ຍາກເທົ່ານັ້ນລິດເນາະ ມີແຕ່ເຮົາຕົ້ມດົນໆເນາະ. ໄກ່ ໄກ່ມັນໃຫຍ່ນະ ໄກ່ໃຫຍ່ເກີນ ມັນກໍເລີຍຍາກ. ໄກ່ອາຍຸຫຼາຍ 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 ອາລິດວ່າ. ອາລິດຕຳແຈ່ວ ອາລິດຍິ້ມໃສ່ລະບໍ່? ຍິ້ມ ຍິ້ມ ຍັງ ຫົວເດ້ ຍິ້ມໃສ່ ຫົວ ບໍ່ ຍິ້ມ ຍິ້ມ ຍິ້ມເບິ່ງດູ ຍິ້ມໃສ່ແຈ່ວ. ມັນຈັ່ງ ຍິ້ມໃສ່ແຈ່ວ. ເອົ້າ ເວລາເຮົາປຸງໄກ່ມັນຫຍັງ ມັນຈັ່ງແຊບເດ້. ຍິ້ມ ຍິ້ມຕົວເຈົ້າເດ້ແຊບ.